ນີ້ກໍຈະໄດ້ມາພົບກັບຄູເພັງອີກເທື່ອໜຶ່ງເນາະ. ເຮົາມາພົບກັນມື້ນີ້ໃນວັນພະຫັດ ວັນທີ 20 ເດືອນ 11 ພະຈິກ ປີ 2025 ເຮົາຊິໄດ້ມາຮຽນວິຊາພາສາລາວນຳກັນອີກເທື່ອໜຶ່ງເນາະ. ຕໍ່ຈາກມື້ວານນີ້ ກ່ອນທີ່ເຮົາຈະໄປເຂົ້າສູ່ບົດຮຽນ ແລະ ຄູເພັງກໍຂໍຊົມເຊີຍນ້ອງນັກຮຽນໝົດທຸກຄົນທີ່ຕັ້ງໃຈເຮັດວຽກບ້ານ ບໍ່ວ່າຈະເປັນກິດຈະກຳຕ່າງໆ ທີ່ນາຍຄູໄດ້ສົ່ງໃຫ້ພວກຫຼານຢູ່ໃນກຸ່ມເນາະ ນາຍຄູກໍໄດ້ເກັບກຳເປັນຄະແນນເສີມໃຫ້ພວກຫຼານຮຽບຮ້ອຍແລ້ວ. ແລ້ວກ່ອນເຮົາຊິເຂົ້າວິຊາພາສາລາວ ນາຍຄູຂໍແນະນຳໜ້ອຍໜຶ່ງວ່າ ບາງຂໍ້ທີ່ບໍ່ສຳຄັນ ນາຍຄູກໍຊິຂໍຜ່ານເນາະ. ແລ້ວກໍເວລາເຂົ້າມາຮຽນປົກກະຕິແລ້ວ ນາຍຄູຊິແນະນຳຄືນອີກເທື່ອໜຶ່ງ. ມື້ນີ້ເຮົາຊິໄດ້ມາຮຽນວິຊາພາສາລາວນຳກັນ ບົດທີ 11 ຂໍ້ ຂໍ ເອາະ ອໍ ຕໍ່ຈາກມື້ວານ. ຄືມື້ວານນີ້ເຮົາຮຽນພະຍັນຊະນະ ຂໍ້ ແລະ ຂໍ ໄປແລ້ວ. ມື້ນີ້ເຮົາຊິໄດ້ມາຮຽນກ່ຽວກັບສະຫຼະເອາະ ແລະ ສະຫຼະອໍ ແມ່ນບໍ່? ແລ້ວນາຍຄູຂໍພາພວກຫຼານໄປຮຽນຂໍ້ທີ 13 ເລີຍເນາະ. ຟັງແລ້ວເວົ້າຄຳສັບທີ່ມີສຽງ ແລະ ບໍ່ມີສຽງ ສະຫຼະເອາະ ສະຫຼະອໍ ເນາະ. ເອົາ ທຸກຄົນສັງເກດເບິ່ງຮູບພາບນຳກັນວ່າມີຮູບພາບຫຍັງແດ່. ອັນນີ້ແມ່ນຮູບໂຕະແມ່ນບໍ່? ຄຳວ່າໂຕະມີ ຕໍ ໂອະ ໂຕະ ຕໍ ໂອະ ໂຕະ ບໍ່ມີສຽງສະຫຼະເອາະ ສະຫຼະອໍ ແມ່ນບໍ່? ອັນນີ້ແມ່ນບໍ່ມີສຽງສະຫຼະເອາະ ສະຫຼະອໍ ເນາະ. ຕໍ່ໄປ ຄໍ ຄຳວ່າຄໍມີ ຄໍ ອໍ ຄໍ ອອກສຽງສະຫຼະອໍ ແມ່ນບໍ່? ຕໍ່ໄປ ເບາະ ຄຳວ່າເບາະນັ່ງ ຄຳວ່າເບາະ ບໍ ເອາະ ເບາະ ກໍຈະອອກສຽງສະຫຼະເອາະ ແມ່ນບໍ່? ຕໍ່ໄປເບິ່ງຮູບສໍ ຄຳວ່າສໍຈະມີ ສໍ ອໍ ສໍ ຈະມີສຽງສະຫຼະອໍ ແມ່ນບໍ່? ແລ້ວໃຫ້ທຸກຄົນມາສັງເກດເບິ່ງຮູບຕໍ່ໄປເລີຍ. ອັນນີ້ຈະເປັນຮູບຄອບຄົວແມ່ນບໍ່? ຄຳວ່າຄອບຄົວ ທຸກຄົນອາດຈະສັງເກດວ່າບໍ່ມີສະຫຼະເອາະ ແລະ ສະຫຼະອໍ ແຕ່ຄວາມຈິງແລ້ວມັນມີ ຄືວ່າໂຕ ອໍ ນີ້ມັນຈະເປັນສະຫຼະອໍທີ່ໄປກັບຕົວສະກົດ ບໍ ແລ້ວຈະກາຍເປັນສະຫຼະອອບ ຄໍ ອອບ ຄອບ ແມ່ນບໍ່? ຄໍ ອົວ ຄົວ ອັນນີ້ຈະມີສະຫຼະອໍຢູ່ນີ້ເປັນໂຕ ອໍ ນີ້ເນາະ. ແລ້ວຕໍ່ໄປຈະເປັນຮູບສໍ ສໍທີ່ເຂົາເຈົ້າໃຊ້ຫຼິ້ນດົນຕີຫັ້ນເນາະ. ຄຳວ່າສໍມີ ສໍ ອໍ ສໍ ກໍຈະມີສຽງສະຫຼະອໍຄືກັນເນາະ. ໃຫ້ທຸກຄົນມາອ່ານນຳນາຍຄູອີກເທື່ອໜຶ່ງ. ອັນນີ້ອ່ານວ່າ ໂຕະ ຄໍ ເບາະ ສໍ ຄອບຄົວ ສໍ. ສຳລັບຂໍ້ນີ້ໃຫ້ທຸກຄົນຮຽນອ່ານເນາະ ແລ້ວກໍເບິ່ງຕາມຮູບພາບເລີຍ. ເຮົາຊິໄປຂໍ້ຕໍ່ໄປ. ຂໍ້ຕໍ່ໄປນາຍຄູຂໍໄປຂໍ້ທີ 16 ເລີຍເນາະ. ຂໍ້ທີ 16 ຄືວ່າອ່ານຟ້ອງສຽງ ແລະ ຜັນສຽງຄຳສັບ. ເຮົາກໍຈະມາອ່ານຟ້ອງສຽງ ແລະ ຜັນສຽງຄຳສັບສະຫຼະເອາະ ສະຫຼະອໍນຳກັນ. ຍົກຕົວຢ່າງ ບໍ ເອາະ ເບາະ ແມ່ນບໍ່? ຕໍ່ໄປ ພໍ ອໍ ພໍ ເອະ ພໍ ເພາະວ່າມັນມີວັນນະຍຸກເອກມານຳ ຈະອ່ານວ່າພໍເນາະ. ໃຫ້ທຸກຄົນໄປຝຶກອ່ານ ຄືທີ່ຄູແນະນຳທຸກໆຄັ້ງວ່າສະຫຼະ ທຸກສະຫຼະສາມາດໄປຜັນສຽງກັບພະຍັນຊະນະທຸກໂຕ ແລະ ພະຍັນຊະນະປະສົມ ພະຍັນຊະນະຄວບໄດ້ຄືກັນເນາະ. ໃຫ້ທຸກຄົນໄປຝຶກອ່ານຫຼາຍໆ ອອກມາເປັນຫຼາຍໆຄຳສັບເລີຍ. ຕໍ່ໄປເຮົາຊິໄດ້ໄປຮຽນກ່ຽວກັບການອ່ານຄຳສັບ ແລະ ວະລີ ໃນຂໍ້ທີ 17 ເນາະ. ຂໍ້ທີ 17 ອ່ານຄຳສັບ ແລະ ວະລີ. ອັນນີ້ນາຍຄູຢາກພາພວກຫຼານຮຽນຟ້ອງສຽງກ່ອນລອບໜຶ່ງເນາະ ຄືວ່າບາງໂຕມັນຈະບໍ່ມີສະຫຼະທີ່ເຮົາຮຽນມາເທື່ອ ເພາະມັນຈະມີເປັນສະຫຼະທີ່ມີຕົວສະກົດເນາະ. ອັນນີ້ຈະອ່ານວ່າ ລໍ ອົດ ລົດ ຈໍ ອັກ ຈັກ ອ່ານວ່າລົດຈັກ ແມ່ນບໍ່? ຕໍ ອະ ຕະ ລໍ ອາດ ລາດ ຕະຫຼາດ ແມ່ນບໍ່? ຫໍ ອິນ ເຫັນ ສໍ ອື ຊື່ ໂທຊື່ ເນາະ. ຫໍ ໄອ ໄຫ້ ໂທໄຫ້ ພໍ ອໍ ພໍ ເອະ ພໍ ຂໍ ອີ ຂີ້ ເອະ ຂີ່ ເນາະ. ແລ້ວວັນນີ້ເຮົາຊິມາອ່ານເປັນຄຳສັບ ແລະ ວະລີນຳກັນ ລົດ ຈັກ ຕະຫຼາດ ເຫັນ ຊື່ ໄຫ້ ພໍ ຂີ່. ຂໍ້ນີ້ນາຍຄູຢາກໃຫ້ທຸກຄົນຕັ້ງໃຈອ່ານໃຫ້ໄດ້ເນາະ. ເຮົາຊິໄປຂໍ້ຕໍ່ໄປເລີຍ. ຂໍ້ຕໍ່ໄປກໍຈະເປັນຂໍ້ທີ 18 ມັນຈະເປັນການອ່ານປະໂຫຍກ. ອ່ານປະໂຫຍກນີ້ເຮົາຊິມີຮູບພາບໃຫ້ທຸກຄົນເບິ່ງເນາະ. ໃຫ້ທຸກຄົນສັງເກດເບິ່ງຮູບພາບວ່າທຸກຄົນເຫັນໃຜ ເຫັນໃຜ ແລ້ວກໍເຫັນຫຍັງຢູ່ໃນຮູບພາບນັ້ນ. ຈະເຫັນພໍ່ຂີ່ລົດຈັກແມ່ນບໍ່? ແລ້ວກໍມີຕະຫຼາດພ້ອມແມ່ນບໍ່? ສະນັ້ນການອ່ານປະໂຫຍກນີ້ ປະສົມກັບຮູບພາບນີ້ຈະອ່ານວ່າ ພໍ່ຂີ່ລົດຈັກໄປຕະຫຼາດ ແມ່ນບໍ່? ເຫັນບໍ່ວ່າພໍ່ຂີ່ລົດຈັກໄປຕະຫຼາດ? ແມ່ນເນາະ. ຕໍ່ໄປແລ້ວບັດນີ້ ພໍ່ຢູ່ຕະຫຼາດແລ້ວພໍ່ເຫັນຫຍັງ? ພໍ່ເຫັນຫຍັງ? ອູ້ຍ ພໍ່ເຫັນຫຍັງ ແມ່ນບໍ່? ມັນຈະຂຽນວ່າ ພໍ່ເຫັນກີ້ຄຳ ເພາະວ່າພໍ່ໄປຕະຫຼາດແລ້ວພໍ່ເຫັນກີ້ຄຳ ແມ່ນບໍ່? ເຫັນກີ້ຄຳແລ້ວ ບັດນີ້ຮູບທີສາມມາເບິ່ງວ່າ ອູ້ ມີໃຜແດ່? ຈະມີຮູບພໍ່ແດ່ ຮູບແມ່ແດ່ ແມ່ນບໍ່? ແລ້ວກໍມີກີ້ຄຳແດ່ ແມ່ນບໍ່? ເຂົາເຈົ້າຈະຂຽນວ່າ ພໍ່ຊື້ກີ້ຄຳໃຫ້ແມ່ ແມ່ນບໍ່? ກໍພໍ່ຫັ້ນເຫັນກີ້ຄຳງາມ ກໍຊື້ກີ້ຄຳມາໃຫ້ແມ່ເນາະ. ເອົາ ບັດນີ້ນາຍຄູຊິພາພວກຫຼານມາອ່ານລອບໜຶ່ງ. ພໍ່ຂີ່ລົດຈັກໄປຕະຫຼາດ. ພໍ່ ພໍ່ເຫັນກີ້ຄຳ ພໍ່ຊື້ກີ້ຄຳໃຫ້ແມ່. ທຸກຄົນຕັ້ງໃຈອ່ານເດີ ອ່ານໃຫ້ໄດ້ແລ້ວ ເຮົາຊິໄດ້ໄປຕໍ່ຂໍ້ທີ 19. ສຳລັບຂໍ້ທີ 19 ນີ້ ນາຍຄູຂໍຝາກເປັນວຽກບ້ານໃຫ້ທຸກຄົນເນາະ. ຂໍ້ທີ 19 ນີ້ ນາຍຄູຝາກເປັນວຽກບ້ານແລ້ວ ເພາະວ່າຂໍ້ທີ 19 ມັນຈະຕໍ່ເນື່ອງຈາກຂໍ້ທີ 18 ຈະເອົາປະໂຫຍກຂໍ້ທີ 18 ມາເປັນຄຳຕອບຢູ່ໃນຂໍ້ນີ້ເນາະ. ຍົກຕົວຢ່າງວ່າ ຄຳຖາມມີຢູ່ວ່າ ພໍ່ເຫັນຫຍັງ? ທຸກຄົນອ່ານມາເມື່ອກີ້ແລ້ວວ່າ ພໍ່ເຫັນຫຍັງ ແມ່ນບໍ່? ໃຫ້ທຸກຄົນຕອບ. ແລ້ວຂໍ້ທີສອງ ພໍ່ຊື້ກີ້ຄຳໃຫ້ໃຜ? ທຸກຄົນຮູ້ແລ້ວແມ່ນບໍ່ວ່າພໍ່ຊື້ກີ້ຄຳໃຫ້ໃຜ? ການຕອບຄຳຖາມ ນາຍຄູຢາກແນະນຳໜ້ອຍໜຶ່ງ ບໍ່ຢາກໃຫ້ຕອບວ່າພໍ່ເຫັນຫຍັງ ບໍ່ຢາກໃຫ້ວ່າເຫັນອັນນັ້ນເຫັນອັນນີ້ເລີຍ. ທຸກຄົນຕ້ອງຂຽນວ່າພໍ່ເຫັນຫຍັງ ແລ້ວກໍຂຽນໃສ່. ຂໍ້ທີສອງຄືກັນ ພໍ່ຊື້ກີ້ຄຳໃຫ້ໃຜ? ບໍ່ຢາກໃຫ້ຂຽນວ່າຊື້ໃຫ້ຜູ້ນີ້ ມັນບໍ່ຄົບເນາະ. ໃຫ້ປະໂຫຍກທີ່ມັນຖືກຕ້ອງ ເຮົາຕ້ອງວ່າ ພໍ່ຊື້ກີ້ຄຳໃຫ້ໃຜ? ໃຫ້ຜູ້ໃດກໍໃຫ້ຂຽນຊື່ຜູ້ນັ້ນໃສ່ເນາະ. ອັນນີ້ຈະເປັນວຽກບ້ານໃຫ້ທຸກຄົນຕັ້ງໃຈຂຽນໃສ່ປຶ້ມຂຽນ ແລ້ວກໍຖ່າຍສົ່ງໃຫ້ນາຍຄູເພັງເດີ. ແລ້ວກໍນາຍຄູຈະເກັບກຳເອົາເປັນຄະແນນຂອງພວກຫຼານແຕ່ລະມື້. ບົດຮຽນຂອງເຮົາມາຮອດມື້ນີ້ ນາຍຄູກໍຂໍໂຈະໄວ້ພຽງແຕ່ສ່ຳນີ້. ເຮົາຈະໄດ້ມາພົບກັນໃນຊົ່ວໂມງຕໍ່ໄປເນາະ. ນາຍຄູເພັງກໍຂໍຂອບໃຈຫຼາຍໆເດີ. ບາຍບາຍ.